ຕົວເອງເປັນແນວນັ້ນ ເຈົ້າຮູ້ສຶກແນວໃດຕອນແລກໆເລີຍ? ຮູ້ສຶກວ່າແພງຫຼານ. ແພງເລີຍແມ່ນບໍ່? ໂດຍ ຄືສ່ຳລູກ. ເສຍໃຈຢູ່ບໍ່ຕອນເຫັນພາບ? ເສຍໃຈຈົນນ້ຳຕາຍ້ອຍຫຼານ. ອັນນັ້ນປ້ານີ້ ໂອ້ ອີ່ຕົນຫຼານ. ໂອ້ ບອກມາແລ້ວນ້ຳຕາໄຫຼ. ນ້ຳຕາໄຫຼຊິອອກແລ້ວ. ທຸກ ພໍ່ແມ່ກໍບໍ່ມີ ປ້າກໍບໍ່ມີ ຄົນທີ່ຢູ່ກໍບໍ່ມີ. ໂອ້ ຍ່າກໍຄືວ່າບໍ່ແພງແທ້ຕິ ຫຼານຕົວເອງເນາະ. ໂດຍ. ໂອ້ ເນາະ. ຖຽງນາຢູ່ກໍບໍ່ມີ ທຸກຄືກັນ ແພງຫຼານກໍໄປຮັບ ບໍ່ມີ ບໍ່ມີບ່ອນຢູ່. ປ້າອັນນີ້ກໍຍັງໄຫ້ເປັນພີ່ນ້ອງເອີຍເນາະ ເຫັນຫຼານເປັນແນວນີ້ ຫຼານຊິບໍ່ໄຫ້ນຳບໍ່ຊັ້ນ? ຫຶ? ຄືແພງຢູ່ບໍ່? ແພງປ້າ ແພງຢູ່ບໍ່? ໂດຍ ນີ້ອ້າຍກໍຕາຍ. ອ້າຍໃຜ? ອ້າຍນີ້ແຫຼະ. ອ້າຍກໍຕາຍອີກ? ໂດຍ ຜູກຄໍຕາຍ. ເອົາແລ້ວ. ຢູ່ກັບປ້າພຸ້ນ ປ້ານັ້ນ ເອື້ອຍຜົວຂ້ອຍ ພຸ້ນຢູ່ເມືອງຊອນ. ເສຍໃຈ ປ້າວ່າຕົວະ ຊິໄລ່ລົດໃຫ້ໄປຢູ່ນຳຂ້ອຍ ກໍບໍ່ໃຫ້ຊື້ ປີກາຍ 2 ປີກໍບໍ່ຊື້ ກໍຜູກຄໍຕາຍ. ຍົກມືຂຶ້ນ ຄັນວ່າພໍ່ກັບແມ່ເນາະ ດວງວິນຍານເພິ່ນຢູ່ເທິງຟ້າ ເພິ່ນເບິ່ງເຈົ້າຢູ່ ເຈົ້າຢາກເວົ້າຫຍັງນຳພໍ່ນຳແມ່ຕອນນີ້? ຄິດຮອດພໍ່ ຄິດຮອດແມ່ຫຼາຍໆ ຢາກຢູ່ ແຕ່ວ່າພໍ່ກໍ ຕອນນັ້ນກໍເວົ້າ ໄປໃສກໍໄປ ຮັກ ພໍ່ກໍຮັກຫຼາຍໆ ນ້ອງນີ້. ຫາເງິນຫາຄຳກໍດີແລ້ວ ກໍພໍ່ປ່ວຍ. ແຕ່ບັດນີ້ມັນບໍ່ຄືພໍ່ເດ. ຮັບຈ້າງລຳບາກກ່ຽວເຂົ້າ. ເງິນຈຳນວນ 2 ລ້ານເດີພີ່ນ້ອງເດີເນາະ 2 ລ້ານກີບ ໄດ້ມອບໃຫ້ກັບທາງພອນເພິ່ນເກັບໄວ້ ໃຊ້ຈ່າຍໃນສ່ວນໃດກໍ ດຽວເຮົາໄປຕິດຕາມເບິ່ງໃນຄລິບຂອງທາງອ້າຍເພິ່ນເນາະ. ໂອເຄ ອ້າຍເປັນເງິນຢູ່ທາງສະຫະລັດອາເມລິກາ ນຳເນາະ ທາງອ້າຍເພິ່ນເດີ ໂອເຄ. ໂອເຄ ກ່ອນອື່ນກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ທຸກຄົນເນາະ. ມື້ນີ້ເຮົາມີເລື່ອງມາເວົ້າເນາະ ຄືເຮົາເຫັນຄລິບຂອງບ່າວຈິດເອົາລົງ ທຸກຄົນນະ ກໍໜ້າເສົ້າເດ້ ໜ້າເສົ້າ ແລ້ວກໍໜ້າເຫັນໃຈເດັກໆນ້ອຍສອງຄົນເນາະ ທີ່ເປັນກຳພ້າກຳພ້ອຍເນາະ ຄືເປັນກຳພ້າກຳພ້ອຍແຫຼະ ພໍ່ແມ່ຕາຍເບິດທັງສອງຄົນເນາະ ຄືພໍ່ແມ່ຕາຍກໍບໍ່ ເປັນໂລກດຽວກັນແຫຼະ ເປັນໂລກທ້ອງໄຂ່ທ້ອງຫຍັງແຫຼະພີ່ນ້ອງເອີຍ ປະມານເນາະ ທີ່ນ້ອງໆເຂົາເລົ່າຄ່າວໆເນາະ ຄືຫຼັງຈາກພໍ່ແມ່ຕາຍແລ້ວນະ ຊີວິດນ້ອງໆທັງສອງຄົນກະສຸດເສົ້າທີ່ສຸດພີ່ນ້ອງເອີຍ ແລ້ວມັນກໍເກີດເລື່ອງນະຮອງນະແຮງກັນລະຫວ່າງຫຼານໆນະ ເພາະວ່າທາງຍາຍນັ້ນເຂົາກໍມີລູກມີຫຼານຄືກັນເນາະ ມີລູກມີຫຼານຫຼາຍຄົນ ເດັກນ້ອຍມັນຢູ່ນຳກັນ ມັນກໍບໍ່ຖືກກັນເນາະທຸກຄົນເນາະ ມັນກໍມີຜິດຖຽງກັນ ບັນຫາທີ່ເລື່ອງບໍ່ຖືກກັນຄືນ້ອງເລົ່າວ່າ ຍ້ອນບັນຫາການກິນ ຄືກິນຢູ່ບໍ່ອີ່ມ ເດັກນ້ອຍອາດຊິທະເລາະກັນເນາະ ແຕ່ຜູ້ໃຫຍ່ອາດຊິຮັກບັງຊັງບຽງປະມານນີ້ລະ ຮັກຜູ້ໜຶ່ງບໍ່ຮັກຜູ້ໜຶ່ງ ຮັກລູກຜູ້ນີ້ບໍ່ຮັກລູກຜູ້ນັ້ນຊີ້ນະ ແຕ່ເດັກນ້ອຍສອງຄົນທີ່ພໍ່ແມ່ຕາຍນະ ຍ່າໄລ່ໜີ ສະແດງວ່າບໍ່ຮັກແລ້ວ ໄລ່ໜີແລ້ວ ໄລ່ໜີອອກຈາກເຮືອນເນາະ ທັງໆທີ່ນ້ອງທັງສອງນີ້ກໍຍັງເດັກນ້ອຍຢູ່ເດ້ທຸກຄົນເອີຍ ຜູ້ໜຶ່ງ 12 ຜູ້ໜຶ່ງກໍປະມານ 6 7 ປີເນາະ ຊື່ນ້ອງລິນດາກັບນ້ອງຫຍັງແຫຼະ ຈຳຊື່ບໍ່ລະອຽດເນາະ ຄືໃນເມື່ອໄລ່ໜີ ນ້ອງໆເຂົາເກັບເສື້ອຜ້າເນາະ ຍ່າງມາຕາມທາງ ໃສ່ເສື້ອຜ້າໃນກະເປົາພາຍມາລາວ ກະເປົາເກີບມາລາວ ປະມານນີ້ເນາະ ກະເປົາພາຍ ພີ່ນ້ອງເຄີຍຮູ້ເນາະ ຍ່າງມາແລ້ວບາດນີ້ກະມີຊາວບ້ານເຫັນ ເຫັນແລ້ວຮູ້ວ່າເປັນຫຼານຂອງຜູ້ນີ້ຢູ່ໃນບ້ານນີ້ນະ ກໍເລີຍໂທໃຫ້ທາງຍາດໄປຮັບເອົາ ຍາດກໍເປັນຍາດຝ່າຍຂອງອ້າຍຂອງແມ່ທີ່ເສຍຊີວິດໄປເນາະ, ອ້າຍຂອງແມ່ທີ່ເສຍຊີວິດໄປ ໄປຮັບເອົາ. ຄືວ່າຜູ້ໄປຮັບເອົາກໍຖານະເປັນລຸງເນາະ, ໄປຮັບມາຢູ່ນຳຕອນນີ້ເນາະ. ທັງໆທີ່ລຸງເອງກໍບໍ່ມີຄືກັນເດ້ພີ່ນ້ອງເອີຍ, ລຸງເອງກໍບໍ່ມີໄຮ່ບໍ່ມີນາຄືກັນ, ບໍ່ມີທີ່ທຳກິນຄືກັນນະ. ແຕ່ວ່າກໍດີ ຄອບຄົວນີ້ກໍຂະຫຍັນຢູ່, ຄອບຄົວທາງປ້າລຸງກໍໄປຫາເຊົ່າທີ່ເຊົ່ານາເຂົາເຮັດຈັ່ງຊີ້ນະພີ່ນ້ອງເອີຍ, ພໍລ້ຽງລູກເຕົ້າ. ແຕ່ບັນຫາມັນເກີດແບບວ່າ ທັງປ້າທັງລຸງກໍລູກຫຼາຍຄົນຄືກັນອີກບາດນີ້. ຕ່າງຄົນຕ່າງຊິບໍ່ມີມາຢູ່ນຳກັນ, ເດັກນ້ອຍກໍຍັງນ້ອຍໆ ສອງຄົນ ຍັງບໍ່ທັນຮູ້ອີ່ຫຍັງເນາະ ທີ່ມາອາໄສຢູ່ນຳປ້າກໍໄດ້ເດັກນ້ອຍ. ບັນຫາມັນອາດຊິມີຕາມມາອີກດອກພີ່ນ້ອງເອີຍ. ກາຍມາຢູ່ຄົບກັນຫຼາຍຄົນນີ້ນະ. ແຕ່ສິ່ງທີ່ພາກພູມໃຈຕອນນີ້ກໍຄືຂອບຄຸນສາຍບຸນເນາະ ຫຼາຍໆທີມງານນະ, ທັງບ່າວຈິດ ບ່າວພອນ ບ່າວຫຼ້າ ບ່າວນ້ອຍ ບ່າວແສນ ກໍເຂົ້າມາຖ່າຍທຳຢູ່ເນາະ. ຕອນນີ້ກຳລັງຍື່ນມືເຂົ້າຊ່ວຍເຫຼືອເດັກນ້ອຍສອງຄົນເນາະ, ແຕ່ວ່າການຊ່ວຍເຫຼືອອາດຊິບໍ່ໄດ້ຊ່ວຍແຕ່ເຫຼືອແຕ່ເດັກ, ອາດຊິທັງລຸງ ລວມທັງລຸງທັງປ້ານຳເນາະ, ເພາະວ່າປ້າລຸງກໍທີ່ດິນກໍບໍ່ມີຂອງເປັນຂອງຕົວເອງເນາະ, ແຕ່ວ່າມີຢູ່ ເຂົາໃຫ້ປູກເຮືອນ ແຕ່ວ່າກໍຍັງຕິດໜີ້ທີ່ດິນເຂົາຢູ່ເນາະ. ຟັງຂ່າວໆວ່າມີຢູ່ 4 ລ້ານກີບທີ່ຕິດໜີ້ເຂົານະພີ່ນ້ອງເນາະ. ກະບໍ່ຮູ້ວ່າຈະໄປຕໍ່ຈັ່ງໃດເນາະ. ຕອນນີ້ບ່າວຈິດກໍນຳເງິນມາມອບໃຫ້ທາງບ່າວພອນຢູ່ປະມານຢູ່ 2 ລ້ານ ເພື່ອສົມທົບທຶນສ້າງ. ບໍ່ຮູ້ວ່າຈັກຊິສ້າງຫຍັງໄດ້ກ່ອນເນາະທຸກຄົນເນາະ. ໄປ ທຸກຄົນໄປຮັບຊົມໃນຊ່ອງບ່າວຈິດນຳກັນກ່ອນເນາະ, ຈັກໜ່ອຍກໍຈັ່ງວ່າກັນຕໍ່ເນາະທຸກຄົນເນາະ. ເຮົາກະບໍ່ຮູ້ຈັກຊິວ່າຫຍັງ, ຄືນີ້ກໍຄືເປັນຊ່ອງແບບວ່າຊິມາສ້າງຊ່ອງໃໝ່ທຸກຄົນເດີ, ກະມາຝາກຕິດຕາມໃຫ້ເດີ. ໂອເຄ ທຸກຄົນ ເຮົາກໍຈະເປີດພາບຕອນນີ້ເບິ່ງເນາະ. ມາແຕ່ເຊົ້າພຸ້ນ ແວະນັ້ນແວະນີ້ ບໍ່ຮະ ນີ້ເນາະ ພາບນີ້ກໍຄື ບ່າວຈິດກຳລັງໄປສຳພາດຄອບຄົວນ້ອງໆເຂົາເນາະ. ຢູ່ກັບຫຼານ ບໍ່ມີໃຜຢູ່ນຳ ສອງຄົນ ບໍ່ມີໃຜຢູ່ນຳ. ໂດຍ ຊິຕົ້ນຫຼານລູກກຳພ້າ ຫຼານກຳພ້ອຍ ກຳພ້າກຳພ້ອຍ. ໂດຍ ເປັນແບບໃດກໍເອົາ ເວົ້າຂໍອະນຸຍາດນຳ ເປັນພີ່ນ້ອງແບບໃດ ເປັນລູກຫຼານແບບໃດນີ້? ພີ່ນ້ອງທາງຜົວ ລູກຫຼານທາງຜົວ ທາງຜົວ. ໂດຍ ພໍ່ແມ່ຂອງນ້ອງໆນີ້ເປັນຫຍັງກັບທາງທີ່ເຈົ້າ? ພີ່ນ້ອງກັບຜົວນີ້ແຫຼະ. ອໍ ພີ່ນ້ອງທາງຜົວ. ໂດຍ ພໍ່ ຫຼືວ່າທາງແມ່ນ້ອງເປັນພີ່ນ້ອງທາງຜົວ? ແມ່ ເປັນແມ່. ໂດຍ ໂອ້ ເປັນແມ່ເນາະ. ໂດຍ ອັນນີ້ເປັນເຮືອນຫຍັງ? ເຮືອນລຸງ ເຮືອນປ້າ. ເປັນກົກເຮືອນເຄົ້າບໍ່ນີ້ ຫຼືວ່າຈັ່ງໃດ? ເຮືອນລຸງກັບເຮືອນປ້າເນາະ. ໂດຍ ໂອ້ ໂດຍ ໂດຍ ມີບ່ອນຢູ່ກໍຢູ່ນີ້ກ່ອນ ຢູ່ນີ້ກ່ອນ. ໂດຍ ແຕ່ກີ້ບໍ່ໄດ້ຢູ່ນີ້ບໍ່ລະ? ບໍ່ ອໍ ຢູ່ເຮືອນພໍ່ແມ່ ເຮືອນປູ່ເຮືອນຍ່າ. ໂດຍ ໄປຢູ່ພຸ້ນຕັ້ງແຕ່ເກີດເລີຍ? ໂດຍ ອໍ ພໍ່ກັບແມ່ ແມ່ເສຍກ່ອນບໍ່? ໂດຍ ແມ່ເສຍກ່ອນ. ແມ່ເສຍຈັກປີແລ້ວແມ່ເພິ່ນ? 2 ປີ. ແມ່ເສຍ 2 ປີ. ໂດຍ 2 ປີແລ້ວ. ໂດຍ ບາດນີ້ຜູ້ເປັນພໍ່ນີ້ຫາກໍມາເສຍນີ້. ໂດຍ ອີຫຼ້າ ຍ່າບໍ່ໄລ່ເຈົ້າອອກຈາກເຮືອນນະ? ໂດຍ ເພິ່ນຮ້າຍໃຜ ຮ້າຍຈຸນ້ອງສອງຄົນນີ້? ໂດຍ ຮ້າຍນ້ອງກັບຂ້ອຍນີ້ແຫຼະ. ເພິ່ນວ່າແນວໃດກໍຕອນນັ້ນ? ເພິ່ນວ່າຊິໄປໃສກໍໄປ ຂ້ອຍກໍໄປ. ບໍ່? ໂດຍ ນ້ອງເຮັດຫຍັງເພິ່ນຈັ່ງຮ້າຍຕອນນັ້ນ? ກິນເຂົ້າຢູ່. ກິນເຂົ້າຢູ່? ໂດຍ ກິນເຂົ້າກໍຊິຮ້າຍ ຜິດກັນ ຜິດກັນກັບຫຼານລາວ. ກິນເຂົ້າບັດຜິດກັນກັບຫຼານເພິ່ນ? ໂດຍ ເພິ່ນຮ້າຍບາດ? ໂດຍ ເພິ່ນກໍໄລ່ໜີ. ໂອ້ ຫຼາຍເທື່ອບໍ່ເພິ່ນໄລ່ນີ້? ໂດຍ ຫຼາຍເທື່ອແລ້ວ. ໂອ້ ຫຼາຍເທື່ອແລ້ວເພິ່ນໄລ່ເນາະ. ເຮັດຈັ່ງໃດເອົາ ຕອນເພິ່ນໄລ່ຕອນນັ້ນ ນ້ອງໆຄິດແນວໃດ ເຮັດຈັ່ງໃດຕອນນັ້ນເອົາ? ຄິດເສຍໃຈຫຼາຍ ຍ່າໄລ່ໜີກໍພານ້ອງໄປ. ໄປໃສກ່ອນ? ໄປຫາພວກປ້ານີ້ແຫຼະ ປ້າກະ ໂອ້ ມາຮັບປ້າ. ໂອ້ ຫຼັງຈາກວ່າປູ່ ຫຼັງຈາກວ່າຍ່າເນາະ ໄລ່ ໂອເຄ ມາຟັງໄປສັກພັກໜຶ່ງກະໜ້າເສົ້ານະທຸກຄົນເນາະ ເດັກນ້ອຍຍັງນ້ອຍໆໜຶ່ງນະ ທີ່ບໍ່ຮູ້ອີ່ໂນ່ອີ່ນີ້ຫຍັງນະ ຖືກໄລ່ອອກແບບນີ້ ຄືເສົ້າພີ່ນ້ອງເອີຍ ບໍ່ຮູ້ແນວຊິບອກຕໍ່ນະ ຕື້ນຕັນໃຈ ນ້ຳຕາພໍຢາກໄຫຼເນາະ ກະສົງສານນ້ອງໆເນາະ ກະຫວັງວ່າຜູ້ໃຫຍ່ໃຈດີເພິ່ນຄົງຊິຊ່ວຍເຫຼືອນ້ອງໆເນາະ ຝາກແດ່ເດີພີ່ນ້ອງເດີ. ເອົາ ຟັງຕໍ່ພີ່ນ້ອງ ຟັງຕໍ່ໄປນະທຸກຄົນເນາະ. ເຫັນທາງປ່າກ່ອນໝູ່ເລີຍ. ຮັບເຂົາຢູ່ ສົ່ງຢູ່ປ່າ ຢືມລົດເຂົາຢູ່ບ້ານ ປ້າກະທຸກ. ແມ່ນຊິຮູ້ຊະວ່າເພິ່ນໄດ້ ຄົນຢູ່ບ້ານໂທບອກ ລາວວ່າ ຫຼານເຈົ້າປົບເມືອແລ້ວເດີ ອັນຍ່າໄລ່ໜີ ບໍ່ມີບ່ອນຢູ່. ອໍ ຄົນລະບ້ານບໍ່? ໂດຍ ໄປຮັບເດີ ເຂົາວ່າຢູ່ດົງຢູ່ປ່າ ຍ່າງອີກ ເບິ່ງແບກກະເປົາທຳມະດານະ. ແມ່ນບໍ່? ແມ່ນອີ່ຫຼີ ປ້ານີ້ລະໄປຮັບ ຂ້ອຍນີ້ຢືມລົດຄົນຢູ່ບ້ານ. ໂອ້ ຮັບຫຼານສອງຄົນນີ້ ຄຸບເຄື່ອງຄຸບຂອງເອງເລີຍ ມາເລີຍ. ໂດຍ ແບກເອົາມາ ກະຮອດໜ້າຂ້ອຍ 6 ໂມງ. ເຈົ້າເຫັນຫຼານຕົວເອງເປັນແນວນັ້ນ ເຈົ້າຮູ້ສຶກແນວໃດຕອນແລກໆເລີຍອະ? ຮູ້ສຶກວ່າແພງຫຼານ. ແພງເລີຍແມ່ນບໍ່? ໂດຍ ຄືສ່ຳລູກ. ເສຍໃຈບໍ່ຕອນເຫັນພາບ? ເສຍໃຈ ຈົນນ້ຳຕາຍ້ອຍຫຼານ ອັນນັ້ນປ້ານີ້. ໂອ້ ທີ່ຕົ້ນຫຼານ. ໂອ້ ໃຈພີ່ນ້ອງ ບອກມານ້ຳຕາໄຫຼ ນ້ຳຕາໄຫຼ ຄິດຮອດຫຼານ ທຸກ ພໍ່ແມ່ກໍບໍ່ມີ ປ້າກໍບໍ່ມີ. ໂອເຄ ຄົນທີ່ຢູ່ກໍບໍ່ມີ. ນີ້ພີ່ນ້ອງເອີຍ ເສົ້າ ຟັງໄປຕໍ່ບໍ່ໄດ້ ຢຸດກ່ອນ ເປັນຕາສັງເວດ. ມີແຕ່ຫວັງວ່າຜູ້ໃຫຍ່ໃຈດີຊິຍື່ນມືເຂົ້າມາຊ່ວຍນ້ອງໆເນາະ ຊື້ທີ່ຊື້ທາງ ຫຼືວ່າທຳກະຕ໊ອບໃຫ້ນ້ອງຢູ່ ຄືຜູ້ໃຈບຸນຊ່ວຍເຫຼືອເຂດຜ່ານໆມາເນາະ ກະຝາກແດ່ເດີ ຜູ້ໃຈບຸນເດີ ຝາກຊ່ວຍນ້ອງໆເຂົາແດ່ ເປັນຕາສັງເວດເນາະ. ໂອເຄ ພີ່ນ້ອງ ເຮົາກະຖືໂອກາດນີ້ຝາກຊ່ອງແດ່ເດີ ຝາກກົດໄລກົດຕິດຕາມເດີ ຜູ້ໃດເຂົ້າມາຮັບຊົມ ພີ່ນ້ອງ ບາຍ.